ມ່ວງມັນ ປ້າ ເອົາມາ ພຸ້ນນະ ໂອ້ ຫອມກຸບເລີຍ ປາດເບິ່ງ ຢາກໄດ້ໄປຂາຍໃຫ້ນ້ອງໄດ້ນີ້ນະ ນ້ອງຢາກໄດ້ໂທລະສັບນີ້ ນີ້ມາແລ້ວ ພີ່ນ້ອງ ຈຳນວນ 500,000 ເນາະ ໜຶ່ງ ສອງ ຫຼືວ່າ 150,000 ບໍ່ນ້ອງ ແນວໃດກໍໄປນຳກັນເນາະ ເອົາສາມເບີເນາະ ອ້າຍໂອ້ຍ ອ້າຍເອກເນາະ ນີ້ ຄັນໄປຂາຍຜູ້ອື່ນບໍ່ໄດ້ເດ້ ສ່ຳນີ້ນະ ຖົງນ້ອຍໆໜຶ່ງແມ່ນບໍ່? ຄົນອື່ນບໍ່ໄດ້ເລີຍ ອັນນີ້ຖືກຢູ່ ຂອງອ້າຍນູນຖືກຢູ່ເທົ່າໃດ? 150,000 ລົບຍັງສາມ ສີ່ແສນ ໜຶ່ງ ສອງ ສາມ ຍັງ 350,000 ພີ່ນ້ອງເອີຍເນາະ ລວມທັງໝົດ 500,000 ຂອບບຸນຂອບຄຸນທາງຄຸນແມ່ ອັນນີ້ມອບໃຫ້ນ້ອງເດີ ແນ່ ໄປຂາຍໄດ້ຫຼາຍແມ່ນບໍ່? ຫຼາຍ ຄັນນ້ອງໄປຂາຍຜູ້ດຽວແບບນີ້ໄດ້ສ່ຳນີ້ບໍ່? ບໍ່ ໄດ້ບໍ່ເບີໜຶ່ງນີ້? ໄດ້ເບີໜຶ່ງເນາະ ເບີໜຶ່ງໄດ້ສ່ຳນີ້ ໄດ້ສ່ຳນີ້ແມ່ນບໍ່? ອັນນີ້ໄດ້ຈັກເບີ? ລອງນັບດູ ໜຶ່ງ ເດີນ້ອງເດີ ໂຊກດີ ພີ່ນ້ອງເອີຍເນາະ ນີ້ ໂອ້ ເປັນພາບທີ່ດີໃຈພີ່ນ້ອງເອີຍ ບໍ່ໜ້າເຊື່ອວ່າຈະເຫັນແບບນີ້ເນາະ ໂອ້ ຟ້າກະແບ່ງເວລາໃຫ້ສອງພໍ່ລູກໄດ້ພົບກັນພີ່ນ້ອງເອີຍ ນີ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍເປັນຄລິບໜຶ່ງທີ່ມີອ້າຍເອກ ອ້າຍຄູນ ບ່າວນູນມາ ໂອ້ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ພີ່ນ້ອງເອີຍເນາະ ອ້າຍຄູນເນາະ ນີ້ ໂອ້ ດີໃຈ ດີໃຈ ເຂົາເຈົ້າມາເບິ່ງເຮືອນ ແລ້ວເຮືອນແລ້ວ ແລ້ວກໍພາກັນນອນ ສຸດຍອດເນາະ ໂອ້ຍ ດີໃຈເຫັນອ້າຍເອກມາເນາະ ປອດ ພີ່ນ້ອງເອີຍ ເຫັນບໍ່ ຍອດນີ້ໃນຄວາມງາມນີ້ ມັນເນາະ ເລີ່ມປົ່ງແລ້ວ ໂອ້ຍ ອ້າຍບຸນມີກໍເລີ່ມປາກແລ້ວ ພີ່ນ້ອງເອີຍ ພຸ້ນນະ ມັນບັກງາມ ທາງນີ້ເນາະ ນີ້ ໂອ້ ຝົນຕົກໃສ່ແລ້ວມັນຂຶ້ນມາບາດດຽວເລີຍ ອັນນີ້ມັນທີ່ແຊບອີ່ຫຼີ ພີ່ນ້ອງເອີຍເນາະ ໂອ້ຍ ເປັນຈັ່ງໃດ ຮະ ເປັນຈັ່ງໃດ ຈ້າຈ້າເນີ ຈັ່ງໃດ ຈ້າຈ້າ ຈ້າຈ້າ ເນາະ ເລີ່ມປາກແລ້ວ ພີ່ນ້ອງເອີຍ ປາກເປັນໄດ້ຫຼາຍຢ່າງແລ້ວ ບໍ່ໄປລູກນະ ບໍ່ລົງ ປ້າ ຜູ້ໃດເນາະ ເປີດເພງເນາະ ໂອ້ ບ່າວຄູນເນີ ເອົ້າ ມື້ຄືນນີ້ອ້າຍນູນນອນນີ້ເນີ ເອົ້າ ຈັ່ງໃດ ຫຼັບຝັນດີຢູ່ຕິ? ໂອ້ຍ ດີໃຈພີ່ນ້ອງເອີຍ ຄົນມາຄົບກັນຫຼາຍຄົນເນາະ ໂອ້ ໄດ້ໝາກມ່ວງມັນ ພີ່ນ້ອງ ພີ່ນ້ອງ ພຸ້ນນະ ໝາກມ່ວງມັນ ປ້າ ເອົາມາ ພຸ້ນນະ ໂອ້ ຫອມກຸບເລີຍ ປາດເບິ່ງ ຢາກໄດ້ໄປຂາຍໃຫ້ນ້ອງໄດ້ນີ້ນະ ນ້ອງຢາກໄດ້ໂທລະສັບນີ້ ນີ້ມາແລ້ວເດ້ພີ່ນ້ອງເອີຍເນາະ ໂອ້ ຮະ ນັ້ນຕິບ່າວເອກຕິ ຕິນ້ອງນີ້ກະທົ່ງນ້ອຍຫັ້ນ ອໍ ນ້ອງເປົ້າເອກທົ່ງນ້ອຍ ເນີ ແລ້ວເພິ່ນຊິເອົາເທົ່າໃດເນຍ ເພິ່ນຊິເອົາເທົ່າໃດ ນ້ອງຊິເອົາເທົ່າໃດ? ຈັກບໍ່ ຂາຍໝາກມ່ວງເບິ່ງນະ ໄປເລາະຂາຍເບິ່ງກັນເນາະ ໃຫ້ພາໄປຂາຍໃຫ້ບໍ່? ເຈົ້າໜ້າຍໄລຟ໌ສົດໃຫ້ເດີ ໂອ້ໂທ້ ນ້ອງຢາກໄດ້ໂທລະສັບອ້າຍ ມັນ ຂ້ອຍຊື້ເອົາ ເນາະ ໄປຂາຍເບິ່ງເນາະ ໄດ້ເທົ່າໃດກໍຊື້ ຄັນແມ່ນໂຕໃຫຍ່ຄືຊິໄດ້ຢູ່ ເວົ້າແທ້ຈິງແລ້ວ ເຮົາຂາຍ ເຂົາເຈົ້າຂາຍຖົງລະ 10,000 ກໍຊິໄດ້ເທົ່າໃດເນາະ ບໍ່ຢາກ ຖອນ ຂາຍໄດ້ເທົ່າໃດກໍຖອນໄວ້ນຳນ້ອງເອົາເດີ ເອົາໄວ້ ຄັນວ່າ ໂອ້ ຄັນວ່າພໍແລ້ວຈຶ່ງຄ່ອຍຊື້ເນາະ ເທື່ອໜຶ່ງມັນບໍ່ພໍແລ້ວເນາະ ເທື່ອໜຶ່ງເນາະ ລອງເບິ່ງເນາະ ໄດ້ເທົ່າໃດກໍເອົາເນາະ ໂອ້ຍ ໃສ່ ມານອນ ນອນນີ້ນີ້ ນີ້ ແລ້ວ ໂອ້ຍ ເອີຍ ເອີຍ ເລີ່ມຊິປາກແລ້ວເດ້ ແລ້ວບອກເມຍບອກລູກແດ່ວ່າມາມື້ຄືນນີ້ນະ ມາແລ້ວ ມາຫຼັບແລ້ວ ຫຼັບ ແລ້ວອັນ ບັດນັ້ນອັນເຮືອນ ອັນໃສເນາະ ນ້ອງຊິຢູ່ເຮືອນພໍ່ບຸນໄທແທ້ ຊັ້ນກໍ ຫູ ຫຼັງນັ້ນເນາະ ບັດນັ້ນເນາະ ອັນນີ້ມາທ່ຽວເບິ່ງຊື່ໆເນາະ ໂອ້ ຂອບໃຈເດີນ້ອງເດີ ກິນເຂົ້າກ່ອນມື້ນີ້ເດີ ກິນເຂົ້າກິນນ້ຳ ແລ້ວ ກິນເຂົ້າກິນນ້ຳກ່ອນ ແລ້ວຊິ ໃຫ້ອ້າຍໄລຟ໌ສົດຂາຍໃຫ້ບໍ່? ເນາະ ໃຫ້ຄົນເຂົ້າມາເອົາພີ້ເລີຍເນາະ. ດຽວໆ ອາດຈະໄລຟ໌ສົດ ເພາະວ່າຈະໄດ້ອັນນັ້ນເດ້ພີ່ນ້ອງເອີຍ ເພາະວ່າໄດ້ຂາຍໃຫ້ເພິ່ນ ເພາະ ໂອ້ ໝາກມ່ວງມັນ ຫຼືວ່າແກ່ນເຮົາຈາດປູກແຄ່ນີ້ໄດ້ບໍ່? ແກ່ນນີ້ມັນດີອ້າຍ ເນາະ ໝາກມ່ວງນີ້ມັນ ສຸດຍອດພີ່ນ້ອງເອີຍ ສຸດຍອດເລີຍ ຈະໄດ້ ແລ້ວອຸ້ມດຳນຳມາເນາະ ມາເທ ມາເທໃສ່ ໂອ້ໂທ ໃສ່ເອກນອນໃສ? ນອນຢູ່ນຳກັນ. ເອົາໄປໃສ? ໄປລ້າງໜ້າ. ອໍ ໄປລ້າງໜ້າ ເບິ່ງ ຈັກໜ້ອຍລະລົມເບິ່ງວ່າ ຊິໄດ້ໄປຂາຍໃຫ້ລາວຫັ້ນແຫຼະ. ເຂົາຂາຍເປັນແນວໃດ ດຽວນີ້ເປັນຖົງ ຖົງລະ 10,000 ເດ້ ຖົງໜຶ່ງກະ ຫຼືວ່າເຮົາຂາຍເປັນກິໂລເຂົາເລີຍບໍ? ລອງເບິ່ງຕົວຈິງເນາະ. ແຕ່ໝາກມ່ວງມັນນີ້ແຊບອີ່ຫຼີພີ່ນ້ອງເອີຍເນາະ. ປາດໂທ້ ເຈົ້າຂອງມາກ່ອນເນາະ. ໂອ້ ພີ່ນ້ອງເອີຍ ສຸດຍອດ ເບິ່ງ ຊິເອົາອັນແກ່ນມັນໄປ ແລ້ວນ້ອງເກັບນີ້ຕົ້ນດຽວກັນບໍ່ ຫຼືຄົນລະຕົ້ນ? 10 ຕົ້ນ. 10 ຕົ້ນ ປາ ຫຼາຍເກີນ. ພີ່ນ້ອງເອີຍ ເນື້ອເນັ້ນໆເລີຍ. ໂອ້ ສະບາຍດີອ້າຍເອກ. ປາໂທ້ ໂອ້ ອັກເປກລື ເຮັດອັກເປກລື. ມາ ມານ້ອງ ມາ ຂຶ້ນມາ ຂຶ້ນມາ. ອ້າຍເອກຂ້ອຍນີ້ພີ່ນ້ອງເອີຍ ອັນນັ້ນເນີ ຊິນັ້ນບໍ່? ຊິຂາຍບໍ່? ອ້າຍຊິຂາຍໃຫ້ເນາະ. ໂອ້ຍ ໂດຍ ຫົວໜ້າ ປາດ ໃສ່ຊົງອັນ ໃສ່ຊົງຢີນ ເຫັນອັກເປກລື ແລ້ວກໍມີ ນັ່ງຫຼິ້ນ ນັ່ງຫຼິ້ນ ນັ່ງຫຼິ້ນ. ໂອ້ ດີໃຈ ດີໃຈ ສະໄດ ນອນເຮືອນໃໝ່ ຫຼັບດີຢູ່ບໍ່? ນອນນີ້ລະມາມື້ຄ່ຳ. ໂອ້ ຂອບໃຈເດີນ້ອງເດີ. ໂອ້ຍ ດີໃຈໃຫ້ເວີຍພີ່ນ້ອງເອີຍ ດີໃຈອ້າຍເອກ. ເບິ່ງ ອ້າຍຊິໄລຟ໌ສົດຂາຍເນາະ. ໄລຟ໌ສົດຂາຍໃຫ້ ເພາະວ່າຈະໄດ້ລາຄາໃຫ້ເພິ່ນມາເອົາພີ້. ພີ່ນ້ອງເນາະ ຖືວ່າສ່ຳນັ້ນກ່ອນພີ່ນ້ອງ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບ ບໍ່ໄດ້ຈົບເພື່ອພີ່ນ້ອງເອີຍ ຈະໄດ້ອັນໄລຟ໌ສົດກ່ອນເນາະ. ໄລຟ໌ສົດບຶດໜຶ່ງກ່ອນພີ່ນ້ອງເອີຍ ແລ້ວກໍຈະອັນນັ້ນເນາະ ຈະມາເບິ່ງຕໍ່ວ່າຜູ້ໃດຊິມາ ອັນມາຊື້ ຫຼືວ່າເຮົາໄດ້ໄປຂາຍຢູ່ໃສແດ່ ລອງເບິ່ງກັນເນາະ. ພີ່ນ້ອງເອີຍເນາະ ຖືວ່າຫຼັງຈາກທີ່ບ່າວບຸນນຳໄດ້ໄລຟ໌ສົດໃຫ້ທາງ ອັນຫຍັງເກາະ ທາງບ່າວນູນ ບ່າວເອກເນາະ ກໍຖືວ່າໄດ້ຂາຍເປັນທີ່ຮຽບຮ້ອຍພີ່ນ້ອງເອີຍ ປິດຈັອບເລີຍເນາະ. ຖືວ່າ 500,000 ກີບ ກໍຖືວ່າຂອບບຸນຂອບຄຸນທາງຄຸນແມ່ດາວອນ ສີຫາລາດ ຖືວ່າໄດ້ຢູ່ 500,000 ເດີ. ອັນຂອງອ້າຍນູນນີ້ເປັນເປໃຫຍ່ເນາະ ແລ້ວຂອງອ້າຍເອກເປັນເປນ້ອຍເນາະ ແມ່ນບໍ່? ກໍຊິໃຫ້ອັນທາງອ້າຍເອກນັ້ນ 100,000 ແລ້ວເອົາໃຫ້ທາງອ້າຍນູນຫັ້ນ 400,000 ເດີ. ຕ່ຳໜ້ອຍຫຼືຫຼາຍເນາະ ແຕ່ຄັນມັນໄປຂາຍນັ້ນບໍ່ໄດ້ສ່ຳນີ້ເດ້ ເຮົາຂາຍໂລ 10,000 ໜຶ່ງ. ແລ້ວນີ້ ອັນນີ້ແມ່ເພິ່ນເອົາ 500,000 ຖືວ່າເກີນລະ ເກີນ ແຕ່ວ່າຂອບບຸນຂອບຄຸນການຊ່ວຍເຫຼືອເນາະ. ສະນັ້ນລະກະຊິແມ່ນມອບຕາມນັ້ນເນາະ ອັນຜູ້ໃດໄດ້ໜ້ອຍເອົາໜ້ອຍ ຜູ້ໃດໄດ້ຫຼາຍເອົາຫຼາຍເນາະ. ອັນເທື່ອໜ້າແລ້ວຄັນຢາກໄດ້ຫຼາຍນຳກັນ ແລ້ວກະໃຫ້ມັນໄດ້ຫຼາຍນຳກັນເນາະ. ບໍ່ຄຽດຕິ ບໍ່ຄຽດຕິອ້າຍເອກ 100,000 ກະຫຼາຍແລ້ວ ບໍ່ແມ່ນນ້ອຍໆ 100,000 ຫຼາຍແລ້ວກໍ ອັນນີ້ບໍ່ຫຼົ່ນນີ້ ອັນນີ້ກໍຕົກ ຕົກເຂົ້າໄປເອົາກ່ອນແລ້ວ. ຖືວ່າຈະກຽມ ອັນນີ້ບ່າວບຸນນຳກໍຈະໄດ້ເພາະແກ່ນໄວ້ພີ່ນ້ອງເອີຍເນາະ ເພາະແກ່ນໄວ້ ເອົາໄວ້ປູກໃຫ້ພີ່ນ້ອງເຜົ່າຕົງເຫຼືອງເຮົາເນາະ ແລ້ວກໍປູກໃຫ້ທາງ ເອົາໄວ້ໃຫ້ທາງ FC ທີ່ມາຢາມພີ່ນ້ອງເອີຍເນາະ. ເພາະວ່າມື້ນີ້ຈະໄດ້ໄປສົ່ງໃຫ້ທາງແມ່ດາວອນເຮົາກ່ອນເນາະ. ນີ້ເຮົາຈະເລືອກເອົາໂຕໜ່ວຍ ເອົາໜ່ວຍນັ້ນອອກເນາະ. ນີ້ພີ່ນ້ອງເອີຍເນາະ ເລືອກອອກອັນໂຕນີ້ນີ້. ແກະກິນຊະໂຕນີ້ນະ. ເອົາກິນ ກິນໃຫ້ອ້າຍເດ້ ກິນແລ້ວເອົາແກ່ນໄວ້ໃຫ້ອ້າຍເດ້. ເອົາກິນໃຫ້ ເອົາໄວ້ໃຫ້ອ້າຍກິນເດ້. ເນົ່າຕິ ບໍ່ເນົ່ານະ ຕ້ອງເປັນ ຕ້ອງເປັນ ມັນເຕັງກັນ ບາງຊັ້ນອ້າຍຊິກິນດອກ. ເພາະວ່າຈະໄດ້ເອົາແກ່ນມັນໄວ້ໄປຈາດພີ່ນ້ອງເອີຍເນາະ. ໄປເພາະ ເພາະວ່າຈະໄດ້ເພາະຫຼາຍໆ ປູກໄວ້ເຂດນີ້ໃຫ້ມັນເປັນຕົ້ນໃຫຍ່ໆ ພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ. ຕອນນີ້ເຂີຍເພິ່ນກະກຳລັງຊິປີ້ງປາເນາະ. ພາກັນກິນເດີ. ສ່ວນບ່າວນູນນີ້ ນູນ ຄູນ ເອກ ມາ ລົງມາກິນເຂົ້ານຳອ້າຍ. ມາ ມາເລີຍ ກິນເຂົ້າແລ້ວອອກໄປ. ມາ ອ້າຍຄູນມາ. ແລ້ວເອົາໂທລະສັບໃນນັ້ນໃຫ້ອ້າຍເດ້ ອ້າຍເອກ ໃນຢອງນະ. ມາ ມາກິນເຂົ້ານຳອ້າຍເລີຍ. ເພາະວ່າອ້າຍຊື້ອັນນັ້ນ ອ້າຍຊື້ສະໝອງໝູມາ ໝົກສະໝອງ. ໂອ້ ພີ່ນ້ອງເອີຍ ຜູ້ໃດເນາະ? ອາໂລ ສະບາຍດີ. ໂດຍ ແມ່ນແລ້ວເຈົ້າ. ໂດຍ. ອ້າຍ ຂໍອະໄພຫຼາຍໆ ຕອນນີ້ເຂົາເຈົ້າເອົາມາເອົາຢູ່ກັບພີ້ໝົດແລ້ວເດ້. ໂດຍ ເຂົາເຈົ້າແລ່ນເຂົ້າມາເອົາພີ້ໝົດແລ້ວ. ໂດຍ ໂດຍ ເອົາເປັນໂອກາດໜ້າກ່ອນອ້າຍເນາະ. ໂອ້ຍ ຂອບໃຈຫຼາຍ. ໂດຍ ໂດຍ ໂດຍ. ໂອ້ ແຊບຂະໜາດ. ຢູ່ເຂດອຸດົມໄຊມີ ຢູ່ເຂດອຸດົມໄຊມີບໍ່? ວ່າ ເອົາ ໂອ້ ພີ່ນ້ອງເອີຍ FC ເພິ່ນໂທມາຖາມ. ໄປ ມາ ຂຶ້ນມາກິນເຂົ້າ. ຮະ ອ້າຍໜຸ່ມ ອ້າຍຄູນມາ ອ້າຍຄູນມາ ກິນເຂົ້າອ້າຍໄປ. ລ້າງມື ມາກິນເຂົ້າສາມັກຄີກັນພີ່ນ້ອງເອີຍເນາະ ກ່ອນທີ່ຈະໄປຂາຍໝາກມ່ວງມັນ. ແຕ່ວ່າແທ້ຈິງໄດ້ຂາຍແລ້ວ ໄປສົ່ງອອກເນາະ ສົ່ງອອກແລ້ວກໍແມ່ນສົ່ງໄປໃຫ້ແມ່ດາວອນເຮົາ ແລ້ວກໍຈະແມ່ນໄດ້ຖອນເງິນມາໃຫ້ເຂົາເຈົ້າ ແບບວ່າເຮົາກໍສອນແບບວ່າມານຳເຮົາແລ້ວມັນໄດ້ຫຼາຍຫັ້ນນະ. ເຫັນບໍ່ ບ່າວນູນວ່າຍອມລະຕອນນີ້ນະ ໄປທາງອື່ນຖືວ່າບໍ່ໄດ້ ແຕ່ວ່າມານຳເຮົານີ້ ມານຳອ້າຍບຸນນຳແທ້ ໄດ້ຫຼາຍ ເພິ່ນວ່າຊັ້ນ. ກໍຖືວ່າແນວນີ້ແຫຼະພີ່ນ້ອງ ແມ່ເພິ່ນຊື້ 500,000 ບ່າວບຸນນຳກໍຈະແບ່ງໃຫ້ບ່າວເອກຫັ້ນ 100,000 ເພາະວ່າລາວເປນ້ອຍເດ້ ແລ້ວເປນັ້ນບ່າວບຸນນຳກໍບໍ່ເອົາໄປຂາຍອີກເນາະ ເອົາໄວ້ໃຫ້ອັນຜູ້ເຖົ້າຜູ້ແກ່ນີ້ກິນອີກເນາະ. ສ່ວນບ່າວບຸນນຳກໍຈະໄດ້ຂາຍແຕ່ໂຕໃຫຍ່ໆ ໂຕຂອງອັນບ່າວນູນເນາະ ແລ້ວກໍມາແບ່ງໃຫ້ເຂົາເຈົ້າຕາມນັ້ນແຫຼະພີ່ນ້ອງເອີຍເນາະ. ໄປກິນເຂົ້າກັນພີ່ນ້ອງເອີຍ. ມາ ບາດນີ້ຂຶ້ນມາກິນເຂົ້າເນາະ. ຕອນນີ້ຫາພາເຂົ້າແລ້ວພີ່ນ້ອງເອີຍ. ປາໂດ ອັນນີ້ສະໝອງໝູເດີພີ່ນ້ອງ ຄືກັບດອກເຫັດ. ມາ ອ້າຍຄູນມາ ຂຶ້ນມາກິນເຂົ້າ ກິນເຂົ້າ. ອ້າຍແທ້ຊິກັບກິນອັນນັ້ນກັບໝາກມ່ວງໄດ້ກ່ອນເນາະ. ແຊບຫຼາຍພີ່ນ້ອງເອີຍ ໝາກມ່ວງເຮົາກໍໄດ້. ໂອ້ ຄັກຂະໜາດ. ມາ ເຂົ້າມາ ເຂົ້າມາ ມາ ອ້າຍຄູນ ມາ ເຂົ້າມາເລີຍ ອ້າຍເອກ. ດີໃຈເດ້ພີ່ນ້ອງເອີຍເນາະ. ມາ ເຂົ້າມາ ມາກິນເຂົ້າເລີຍ. ມາ ອ້າຍເອກ ມາ ອ້າຍຄູນເຂົ້າມານີ້. ໂອ້ ນັ່ງເລີຍ ນັ່ງເລີຍ ນັ່ງ ນັ່ງກິນເຂົ້ານຳກັນ. ໂອ້ ເປັນພາບທີ່ ໂອ້ ອັນນີ້ຄືເສື້ອຜູ້ຍິງນີ້ ອັກແອວນີ້ ແອວອາວ. ໂອ້ ອ້າຍບຸນມີສ່ອງເບິ່ງເນາະ. ໂອ້ຍ ພີ່ນ້ອງເອີຍ ກໍຖືວ່າມີ FC ໂທມາຫຼາຍ ຫຼັງຈາກໄລຟ໌ສົດໃນນີ້ແຫຼະ. ກໍຖືວ່າຢ່າເນາະ ບໍ່ວ່າ ເອົາໂອກາດໜ້າພີ່ນ້ອງ ເພາະວ່າຊຸດນີ້ແຫຼະແມ່ນຂອງອັນແມ່ດາວອນເຮົາພີ່ນ້ອງເອີຍເນາະ. ໄປກິນເຂົ້ານຳກັນພີ່ນ້ອງເອີຍ. ກິນເລີຍເນາະ ກິນເລີຍ ກິນເລີຍ. ນ້ອງນົກພາເພິ່ນກິນເລີຍເນາະ. ກິນເຂົ້ານຳກັນພີ່ນ້ອງເອີຍເນາະ. ຂໍອະນຸຍາດເດີ ຂໍນັ່ງນຳແດ່. ມັນແຄບ ແຄບ. ກິນ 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 ກິນເລີຍ. ອັນນີ້ບໍ່ແມ່ນເຫັດເດ້ພີ່ນ້ອງເອີຍ ສະໝອງໝູ. ອັນ ແປວ່າຊັ້ນໃດ ພາສາຕອງເລື່ອງຫັ້ນນະ ສະໝອງ. ໂອ້ ໝູກັບຫົວຕະບຶກເນາະ. ບາງເທື່ອວ່າ ອັນຜູ້ຍິງວ່າລະຊິງ ຊິງຜູ້ຍິງຜູ້ຊາຍ ຜູ້ຍິງ. ເອົາ ໂອ້ຍ ແມ່ລູກຍາກພີ່ນ້ອງເອີຍເນາະ ກຳລັງດື້ຊ່ຳນີ້. ເຂົາກໍຮ້ອນເນາະ. ແມ່ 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 ແມ່. ນັ່ງຢູ່ນຳແມ່ນີ້ ນັ່ງ. ເຫັດອັນຕິດຮັງເນາະ ເຂົາເອົາມາໝົກແລ້ວຄ້າຍໆຄືສະໝອງອັນນີ້. ນັ້ນແຫຼະ ຍັບເຕັມລະ. ເອົາລູກ ເມື່ອຍແລ້ວລູກ ເຮັດຫຍັງບຸຫຼອດ ເມື່ອຍແລ້ວລູກ. ມາລູກ ມາ. ມາແມ່ ມາ ມາ. ເອົ້າ ພີ່ນ້ອງ FC ຝັ່ງໄທເຂົາໂທມາ. ແມວ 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 ໄປ ພີ່ນ້ອງເນາະ ແມວ ແມວ. ໂທມາຫາບ່າວບຸນນຳ. ໂອ້ ຄົນສັ່ງໝາກມ່ວງມັນບໍ່ອຶດນ້ອງແມ. ຈະໄດ້ຕົວະເພິ່ນກ່ອນ. ໂດຍ ສະບາຍດີເອື້ອຍ. ຂໍໂທດຫຼາຍໆເອື້ອຍ ເຂົາເຈົ້າເຂົ້າມາເອົາພີ້ໝົດແລ້ວເອື້ອຍ. ເອົາໂອກາດໜ້າເນາະເອື້ອຍເນາະ. ຢ່າ ຢ່າ ຢ່າ. ເຮຍ ບອກກັນ ຄັນຢາກໄດ້ເງິນນະ ຊ່ວງນີ້ມີໝາກມ່ວງມັນນະ ແຕ່ລະຄົນນະ ໄປອອກມາ ອາດຈະພາຂາຍ. ທັງຫົກຖິ້ງຫັ້ນ ເກັບໝາກມ່ວງບໍ່ໄດ້ເປລົງຈັກເທື່ອ. ພາໄປມາຂາຍ ຂາຍແລ້ວ ຕາມມາຕື່ມ ເງິນກໍໃຫ້ພວກນ້ອງໄດ້ໝົດນະ. ເຈົ້າກໍຄັນຫຼາຍເນາະ ເຮັດຮ້ານ ມີ FC ຝັ່ງໄທວ່າ ນ້ອງຢາກຂາຍເຄື່ອງຕອນນັ້ນນາ. ແລ້ວນ້ອງຢາກຂາຍຢູ່ບໍ່? ຂາຍຢູ່. ຂາຍດອກ. ອອກມາແລ້ວອ້າຍເຮັດຮ້ານໃຫ້ເດີ. ເອົາໝາກມ່ວງມັນມາຂາຍ. ເອົາໝາກມ່ວງມາຂາຍ. ເອົາດອກບຸນມາຂາຍ. ເອົາດອກບຸນມາຂາຍ. ມາຂາຍ. ແມ່ນໆໆ ຖືກ. ພໍແລ້ວ ມາ ແມ່ຫາໄປລ້າງມື. ບັດນັ້ນເນາະ ບັດນັ້ນມາຢູ່ແລ້ວອ້າຍຊິຕັ້ງຮ້ານໃຫ້ເດີ. ແມ່ນໆ ອັນນີ້ ແລ້ວໄດ້ເງິນມາປຸບແລ້ວເນາະ ແລ້ວມື້ແລງພາກັນໄປ ແລ້ວມື້ອື່ນເຊົ້າເກັບມາຕື່ມເດີ. ເອົາມາຫຼາຍໆ ອ້າຍຄູນເດີ. ອາທິດອັນ ເຮົາໄປຂາຍເທິງນີ້ ແລ້ວອາທິດໄລຟ໌ສົດວ່າ ຜູ້ໃດຢາກໄດ້ໝາກມ່ວງມັນລະມາເອົາເດີ ມື້ນີ້ມີຂາຍຊີ້ນະເນາະ. ແລ້ວພວກນ້ອງກໍນັ່ງເຮັດເປັນ ອາດຈະເອົາຊິງມາ ເຮັດເປັນກິໂລ ກິໂລ. ບໍ່ໃຫ້ກິໂລດອກ ໃຫ້ເປັນຖົງຄືເຂົາຂາຍນີ້ເນາະ. ແມ່ນ 13 ໜ່ວຍຕໍ່ 10 ພັນ. ບໍ່ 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 ບໍ່ຫຼິ້ນ ບໍ່ຫຼິ້ນ. ແມ່ນລະ ປ່ຽນເດີ ພາກັນໄປຫຼາຍໆນະ ແລ້ວເອົາຕົ້ນມັນໃຫຍ່ແບບນ້ອງນີ້ເດີ ຄັບ. ແລ້ວເງິນທຸກກີບນີ້ໄດ້ນີ້ ອ້າຍຮັກພວກນ້ອງລະ ອ້າຍຊິນັ່ງເບິ່ງຊື່ ອ້າຍນັ່ງຖ່າຍຄລິບຊື່ນະ. ນ້ອງໄດ້ແລ້ວ ນ້ອງກໍມ້ຽນເອົາ ມ້ຽນເອົາ ພວກນ້ອງເປມາເດ້. ໂອ້ ສະບາຍດີ. ອ້າວ ອັນນີ້ເປັນຫຍັງ? ຕາເບິ່ງນີ້ຫະ ລ້ຽງກັບ ແມວ. ອ້າວ ປໍໂທ້ ແມວນີ້ບໍ່ໄດ້ລ້ຽງຫວາ? ເອົາ ຢູ່ອອກມາ ມາກິນແລ້ວ ເຮົາຈຶ່ງໃຫ້ມັນກິນເອົາ. ເຮີ້ຍ ແມວ ມາກ່ອນຈະກິນ. ເບິ່ງອີ່ແມ່ເບິ່ງ ໂຕໝົດກວ່ານີ້. ງາມ ບໍ່ງາມແລ້ວ ຕາໂປ້ແລ້ວ. ສະບາຍດີ. ເອີ ຢ່າໄປລົກກິນພາເຂົ້າແນວນີ້. ດຳ ໂອ້ ເອົາເຂົ້າເກືອກ ເກືອກອັນນີ້ ນູນ ເອົາອັນເກືອກ ເອົາກັບສະໝອງອັນນັ້ນ ເອົາໃຫ້ແມ່. ມາ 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 ນີ້ພີ່ນ້ອງ ມາ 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 ເອົາກິນ. ໂອ້ຍ ຢ່າໄປລັກກິນພາເຂົ້າ ບໍ່ດີເນາະ. ໂອ້ ບໍ່ອຶດຄົນອັນຊາວໝາກມ່ວງ. ເອົາມາໂລດເດີ ເອົາມາຫຼາຍ ໆ. ມັນຮອດອັນນີ້ກໍເອົາໄດ້ ອັນນັ້ນຕົກ. ສົນໃຈແກ່ນໝາກມ່ວງເນາະ ນີ້ເຂົາສົນໃຈແກ່ນພຸ້ນລະເດ. ເອົາ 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 ສະບາຍດີ ສະບາຍດີ ເອົາ ເອົາ ເບິ່ງ ເບິ່ງ ສະບາຍດີ ສະບາຍດີ. ແມ່ນແຫຼະ ຊ່ວງນີ້ມັນບໍ່ມີຫຍັງຂາຍ ກໍພວກເອົາມາເຄາະ ເອົາມາເຄາະ ກິນນີ້ມາເຄາະໝົດ ບໍ່ກໍຢ່າ ເອົາໝາກມ່ວງມາຂາຍເດີ ມາຂາຍນີ້ ໄດ້ເທົ່າໃດອາດຈະໃຫ້ພວກນ້ອງໝົດ ອ້າຍບໍ່ເອົາ. ມັນເບິ່ງບໍ່ໄດ້ ໃນມື້ນີ້ເຮົາກໍໄດ້ແລ້ວຕັ້ງ 500,000 ແລ້ວເດມື້ນີ້ເນາະ. ໄອ້ຄົນອື່ນກໍເອົາມາເດີ ເອົາເປ້ໃຫຍ່ເລີຍ ເປ້ເຕັມເປົາເລີຍ. ເຕັມເປົາ ເປ້ຢູ່ຫັ້ນຢູ່ພໍ່ບ້ານຫັ້ນເປ້ ເນາະ. ຂີ້ຄໍ ຂີ້ຄໍ ນີ້ ຂີ້ໄວ້ເດີ. ບໍ່ຈັກແມວ ບໍ່ຈັກຄົນເນາະ. ກອດໄວ້ເດີ ຕົບໆເດີ ກອດໄວ້ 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 ຕົບໆ ຕົບໆ ຈູບແກ້ມໄປ. ເອົາຫອມແກ້ມ ຫອມແກ້ມໄປ. ໂອ້ ໂອ້ ມີຫຍັງ? ກິນເລີຍ ກິນເລີຍ ນີ້ນະ ກິນເລີຍ ອ້າຍອີ່ມແລ້ວກໍ ເຮີ້ຍ ແມວ ຫາກິນເຫຼົ້າກັນ ໂອ້ຍ ເນາະ ແມວນີ້ເນາະ. ເອົາ ເອົາກິນເລີຍ ອ້າຍອີ່ມເລີຍ ເອົາກິນມັນໝົດ. ອີ່ມແລ້ວ ອີ່ມແລ້ວ. ຈອກໃຫ້ໃສ່. ໂອ້ ໂອ້ ເອົາ ເອົາ ເຈັບ ເຈັບ ເຈັບ. ບາດນີ້ກຽມໄປ ລີ ຢູ່ເຮືອນເຝົ້າເຮືອນຖ້າເດີ ໄປທາງເຮົານະ ເປ້ໄປເລີຍ. ອ້າຍເອກ ໄປ ຢ່າ ຜູ້ໜຶ່ງຢູ່ລຸ່ມ ຜູ້ໜຶ່ງກໍແບກສະບາໄປ ໄປ ໄປ ເພາະວ່າໄດ້ເງິນນຳກັນເດ້ ມາຂາຍນຳກັນໄປ. ໄອ້ນຸ່ນຢູ່ລຸ່ມນີ້ຫວາ ໄອ້ເອກຢູ່ລຸ່ມ ຜູ້ໃດຊິຢູ່ລຸ່ມ ຜູ້ໃດຢູ່ເທິງ. ໄອ້ບຸນຫຼອດລຸກບໍ່ໄປຕິ ໄປນຳເດີ ບຸນຫຼອດ ບຸນຫຼອດ ລຸຍໄປໄດ້ພໍບໍ່? ໄປນີ້ ໄປນີ້ ໄປ ໄປ ຄັນໄປແລ້ວຈັບມື. ໂອ້ ສະແດງວ່າໄປແທ້ ໂອ້ຍ ໄປ ໄປ ເອົາ ຊັ້ນໄປກໍໄປ ໄປ ໄປຂາຍອັນໝາກມ່ວງນຳພໍ່ນູນເນາະ. ດຽວໃຫ້ພໍ່ນູນລົງໄປກ່ອນ ໄປ ໄປສົ່ງແລ້ວກໍເອົາເງິນບາດນີ້. ຈະຢູ່ລຸ່ມ ເດັກເຝົ້າມັນ ໝາກມ່ວງ ແລ້ວກໍລົງ ນີ້. ເອີຍ ຢໍເນາະ ໝາກມ່ວງມັນ. ໂອ້ ພີ່ນ້ອງເອີຍ 500,000 ກີບເນາະ ເກືອບຮອດພັນກວ່າບາດ. ຄັນແມ່ນຂາຍຢູ່ພີ້ໄດ້ບໍ່ໄດ້ປະມານນີ້ເນາະ. ແຕ່ວ່າຕັ້ງແມ່ເພິ່ນຊ່ວຍ. ໄປ ອ້າຍເອກ ໄປ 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 ອັນນີ້ ໂອ້ ລີ ຢ່າຟ້າວເປີດເພງນະນ້ອງ ຢ່າຟ້າວເປີດເພງນະນ້ອງ. ອັນນີ້ກໍແມ່ນບ່ອນທີ່ວ່າເຮືອນ ມື້ຄືນພາກັນນອນ ແລ້ວກໍຊິໄດ້ສອນລູກໆ ນີ້ພີ່ນ້ອງ. ເອົາ ມີເປັນໂຮງຮຽນແລ້ວເດ້ບາດນີ້. ອັນບຸນຫຼອດລູກສ້າງລົງບໍ່? ບໍ່ສ້າງລົງມາ ອີພໍ່ເຈຍມາ ເອົາ ພໍ່ເຈຍ ພໍ່ເຈຍ ເອົາ ນີ້ ຈະເອົາເກີບລູກບໍ່ມີນີ້ ລູກກໍຮຽນປາກເດ້ ບໍ່ປາກບຸນມີຊິປາກກ່ອນລະນີ້. ເຈຍໄປຂ້າງຫຼັງ ເອົາຍົກຂຶ້ນລົດເລີຍເດີນ້ອງເດີ. ໄດ້ຊອກແກັດອັນນັ້ນມາໃສ່ເດ້ນີ້ນະ. ແກັດມີບໍ່? ແກັດໃຫຍ່ນະ ຫຼືວ່າຖົງຢາງບໍ? ໂອ້ ເບິ່ງ ໄກ່ ເກີບລູກຢູ່ໃສ? ເພາະວ່າໄທເຮົາໄດ້ແບ່ງໄວ້ແລ້ວເດີພີ່ນ້ອງເນາະ. ອີກເທື່ອ ເອົາລູກໄປເອົາເກີບໄປ ຫຼືວ່າ ເອົານູນ ບໍ່ແມ່ນລູກຂີ້ເນີ ລູກບໍ່ແມ່ນລູກຂີ້ເນີ. ອໍ ໂທ້ ສາວຕິກບໍ່ໄດ້. ໂອ້ ແມ່ນແທ້ ໂອເຄແທ້. ເບິ່ງ ເອົາແພມເພີດເອົາອອກກ່ອນ ເບິ່ງລູກ ເອົາແພມເພີດອອກກ່ອນ. ຕິກ ປາໂທ້ ຕິກເອີຍ ຕິກ ເອົາຂີ້ອອກໃຫ້ລູກໄດ້ໄໝ? ເອົາປ່ຽນແພມເພີດໃຫ້ລູກໄດ້ໄໝ? ຕິກ ປ່ຽນແພມເພີດເບິ່ງກ່ອນເນາະ. ຢ່າ ປ່ຽນແພມເພີດໃຫ້ລູກເດ້ ແລ້ວອ້າຍຊິພາໄປຂາຍໝາກມ່ວງໄປ. ເຮີ້ຍ ຍັງເປັນອັນນີ້ ເຮີ້ຍ ບໍ່ ອັນ ເອົາປ່ຽນນີ້ໃຫ້ລູກເດ້. ປ່ຽນຂີ້ມັນຂີ້ໄປ ປ່ຽນໄປ ປ່ຽນ ອ້າຍຊິພາໄປຂາຍໝາກມ່ວງນຳອ້າຍນູນໄປ. ຊັ້ນໆແລ້ວພີ່ນ້ອງເນາະ. ໂອ້ ຊົງນີ້ ຊົງຍິນຮັດຊົງເດ້ພຸ້ນເນາະ ພີ່ນ້ອງເອີຍ. ປາດໂທ້ ພຸ້ນເນາະ ຊົງຜູ້ຍິງ ເສື້ອຜູ້ຍິງ ແຕ່ວ່ານັ້ນເປັນຜູ້ຊາຍ. ໄປຂຶ້ນລົດເລີຍ ອ້າຍບຸນລອດ ມາລູກ ມາ ມາລູກມາ. ເອົາ ຍັງບໍ່ນຸ່ງຊົງເດ້. ໂອ້ ພີ່ນ້ອງ ເອົາຊົງໃຫ້ອ້າຍບຸນລອດນຸ່ງກ່ອນ. ຖືວ່າປ່ຽນຊົງອ້າຍບຸນລອດໄປຊັກເລີຍເດີ ເໝັນຂີ້. ປ່ຽນໃຫ້ລະພີ່ນ້ອງເນາະ. ນັ່ງນຳພໍ່ນູນເດີ ນັ່ງພໍ່ນູນເດີ. ເອົ້າ ຍັງບໍ່ນັ່ງນັ້ງພີ້ ຍັງບໍ່ນັ່ງນັ້ງພີ້ ນັ່ງນັ້ງພີ້. ໂອ້ ເຂົ້າໄປນັ້ງພີ້. ເອີ ໄປ ເອົາລູກນັ່ງນຳເດ້. ເອົາ ເຮັດໜັງຍຳຫາລູກ. ຢູ່ໃນພໍ່ ເອີ ເອີ ນີ້ ໂອ້ ຢູ່ໃນພໍ່ເດີ. ນີ້ໄປນີ້ແຫຼະ. ຂຶ້ນລົດອັນນີ້ ໂອ້ ເນາະ. ພີ່ນ້ອງເອີຍ ອອກໄປສົ່ງໃຫ້ທາງທ່ານແມ່ດາວອນ ສີຫາລາດເຮົາເນາະ. ພີ່ນ້ອງເອີຍ ພົບກັນຕອນຕໍ່ໄປບາດນີ້. ຖືວ່າມາຮອດນີ້ແລ້ວ ນີ້ເດີໄອ້ນຸ່ນ ມື້ອື່ນແລ້ວໃຫ້ນ້ອງລົມເຂົາ ຜູ້ໃດຢາກໄດ້ເງິນນະ ແລ້ວໄປຫາອັນລູກບຸນນຳຫັ້ນຊີ້ເດີ. ພໍ່ຄິງ ແມ່ມິດ ພໍ່ບຸນໄທ ເອີ ຄັນຜູ້ໃດອັນນັ້ນລະ ເປມາລົດນ້ອງຄືກັນ ພາກັນເປໃຫຍ່ໆມາລົດ. ອາ ເຮັດເປັນຖົງພາອອກມາຂາຍຢູ່ນີ້ເດີ. ເອີ ຂາຍນີ້ເລີຍ ເຮັດເປັນຖົງ ເຮົາຈະໄປຊື້ຖົງມາໃສ່ເນາະ ຊັ້ນແລ້ວກໍມາຂາຍໃຫ້ນ້ອງມື້ອື່ນ. ມານັ່ງຜູ້ດຽວກໍຂາຍໝົດ ເຮົາເຮັດແບບຮ້ານຂາຍເຄື່ອງນະເນາະ. ເອີ ນ້ອງວ່າຢາກໄດ້ຮ້ານຂາຍເຄື່ອງ ອາດຈະພາເຮັດເດີ. ໄປນີ້ຫຼັງຈາກໄດ້ເງິນແລ້ວ ພວກນ້ອງກໍພາກັນຊື້ຫຍັງກິນ ແລ້ວກໍເຂົ້າປ່າພຸ້ນເດີ. ເຂົ້າປ່າແລ້ວເອົາເປົາຫັ້ນ ມື້ອື່ນເຊົ້າແລ້ວກໍແມ່ນພາກັນໄປເກັບແຕ່ເຊົ້າ ແລ້ວກໍມາຫາອ້າຍເດີ. ຫາອ້າຍ ແນ່ ບ່ອນນີ້ລະ ບ່ອນເຮົາຊິມາຂາຍນະ. ເຮົາຊິມາຂາຍຢູ່ນີ້ ເຮັດໄດ້ເນາະ ເບິ່ງ ເຮົາຈະຂາຍແຄມທາງນີ້ເລີຍແຫຼະ. ເບິ່ງ ສົມມຸດວ່າບ່ອນໃດ ບ່ອນທີ່ມັນເໝາະສົມ ໝ່ອງຊອກເຂດນີ້ແຫຼະເນາະ. ເອີ ເຂດນີ້ແຫຼະ. ມື້ໃດພາຂາຍເດີ ໃຫ້ພາຂາຍ. ພາກັນແບບວ່າສົ່ງເສີມໃຫ້ເຂົາເຈົ້າຮູ້ຈັກການຄ້າການຂາຍພີ່ນ້ອງເອີຍ. ເພາະບ່າວນຸ່ນວ່າຢາກຂາຍ ຢາກຂາຍມາແຕ່ກີ້ ພໍດີເອົາໝາກມ່ວງມັນນີ້. ໂອ້ ມື້ນີ້ກະຫຼາຍຄົນເດ້ພີ່ນ້ອງ ແລ່ນເຂົ້າໄປເບິ່ງ ແລ່ນເຂົ້າໄປເອົາເນາະ. ກໍຖືວ່າຈົນບໍ່ພໍເລີຍພີ່ນ້ອງມື້ນີ້. ແຕ່ວ່າຄັນຂາຍເປັນຖົງນະ ມັນກໍຊິບໍ່ໄດ້ຮອດ 500,000 ດອກເນາະພີ່ນ້ອງເນາະ. ແຕ່ອັນນີ້ທ່ານແມ່ເພິ່ນຕ່າງຊ່ວຍພີ່ນ້ອງເອີຍເນາະ ຖືວ່າ 500,000 ຄັນຖົງລະ 10,000 ຊີ້ 20 ໂລ ບໍ່ແມ່ນເປັນໂລເດ້ເນາະ ໄລ່ເປັນຖົງ. ກໍຖືວ່າບໍ່ໄດ້ພີ່ນ້ອງເນາະ ສູງສຸດກໍບໍ່ເກີນປະມານໝ່ອງ 300,000 ນີ້ແຫຼະພີ່ນ້ອງເອີຍ 2-3 ແສນນີ້ແຫຼະ. ແຕ່ອັນນີ້ໄດ້ 500,000 ໂອ້ຍ ດີໃຈ ດີໃຈພີ່ນ້ອງ. ມື້ອື່ນເຮົາມັນໄດ້ຂາຍເນາະນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ໂອ້ ອັນນີ້ເຮືອນຜູ້ໃດຫວາ? ໄອ້ນຸ່ນເຫັນບໍ່? ເຮືອນຜູ້ໃດເນຍ? ເຮືອນອ້າຍ. ໂອ້ ໄດ້ພ້ອມກັນເນາະ ເຮືອນພວກນ້ອງກໍແລ້ວ ເຮືອນພວກອ້າຍກໍແລ້ວເນາະ. ພີ່ນ້ອງ ສີແຮງລະງາມຄັກພີ່ນ້ອງເອີຍເນາະ. ໂອ້ຍ ນ້ຳພັກນ້ຳແຮງພີ່ນ້ອງເອີຍ ນ້ຳຈິດນ້ຳໃຈພໍ່ແມ່ທຸກຄົນແຫຼະພີ່ນ້ອງເອີຍ ທີ່ໄດ້ຕິດຕາມຊ່ອງຢູທູບຂອງບ່າວບຸນນຳເນາະ. ເພື່ອເປັນການມີສ່ວນຮ່ວມໝົດສູ່ຄູ່ສູ່ຄົນເລີຍພີ່ນ້ອງເອີຍເນາະ. ຊ່ວຍເຫຼືອຈຶ່ງມີມື້ນີ້ພີ່ນ້ອງເອີຍ. ໄປຖອນເງິນກ່ອນ ໄປຖອນເງິນແລ້ວກໍອັນນັ້ນເນາະ ໄປຖອນເງິນແລ້ວເອົາເງິນກ່ອນ ແລ້ວເຮົາຈຶ່ງໄປສົ່ງທາງແມ່ເພິ່ນເນາະ. ນ້ອງຊິລົງລົດບໍ່? ລົງແຫຼະ ຢູ່ນີ້ທ່ານ. ໂອ້ ໂອເຄ ເອົາ ພໍດີຖ້າບ່າວບຸນນຳຈະໄປຖອນເງິນກ່ອນພີ່ນ້ອງເນາະ ໄປຖອນເງິນອອກ 500,000 ແລ້ວກະຈະເອົາຄໍແກັດເນາະ ຄໍແກັດເປົ່າ ເພາະໄປຂົນສົ່ງມັນຕ້ອງໄດ້ໃສ່ແກັດໃສ່ຫຍັງຕ່າງເດ້ພີ່ນ້ອງເອີຍເນາະ. ເອີ ເບີໂລດນີ້ພີ່ນ້ອງເອີຍ ມາຮອດນີ້ກໍຖືວ່າຫຼາຍຄົນຫຼາຍທ່ານເພິ່ນຂໍຊື້ກໍໝົດລະ. ເພິ່ນແລ້ວກໍ ເອົ້າ ຊັ້ນກະ ເພິ່ນຂໍ ເອົາ ຜູ້ລະເລັກຜູ້ລະນ້ອຍ. ໂອ້ ກັບເຂົ້າແຊບຈົນອີ່ມມື້ເຊົ້ານີ້ນະ. ຜູ້ໃດຊິໄປຫຍັງອັນນີ້? ໂອ້ ເດີໆ ພີ່ນ້ອງເອີຍ ໂອ້ ລືມແກັດ ໄປເອົາແກັດແລ້ວລືມແກັດ. ລືມແກັດ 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 ມາເອົາແກັດ ລືມແກັດເດີ ໂທ້ ເດີນທາງກັນເດີນີ້ພີ່ນ້ອງເນາະ ອັນນີ້ເອົາໄປໃສ່ໝາກມ່ວງ ແລ້ວກໍທອນເງິນເປັນທີ່ຮຽບຮ້ອຍ 500,000 ກີບເນາະ ນີ້ແຫຼະພີ່ນ້ອງເອີຍ ໂອ້ ລະວັງໄດ້ປຽກເດ້ພີ່ນ້ອງ ບໍ່ໃຫ້ປຽກເດີ ອັນນີ້ເດີ ຊັ້ນຈະໄປທາງໜ້າກ່ອນເນາະ ໂອ້ໂຫ ອ້າຍບຸນຫຼອດ ພວກຂອງມາຄືອ້າຍບຸນຫຼອດເບິ່ງ ເພາະໄວ້ນີ້ກ່ອນ ເອົາໄປໃສ່ພຸ້ນເອົາ ເພາະມັນບໍ່ໃຫ້ມັນປຽກ ອັນນີ້ເປັນເງິນເດີ ເງິນລາວເອົາ ຄືອ້າຍລົມເນາະ ອ້າຍເອກໄດ້ທຸງນ້ອຍເນາະ ໄດ້ສອງເບີເນາະ ໄດ້ 100,000 ເດີ ນີ້ ພີ່ນ້ອງ ຈຳນວນ 500,000 ເນາະ ໜຶ່ງ ສອງ ຫຼືວ່າ 500,500 ບໍ່ເນາະ ແນວໃດກໍໄປນຳກັນເນາະ ເອົາສາມເບີເນາະ ອ້າຍເອກເນາະ ນີ້ ເຂົ້າໄປຂາຍຜູ້ອື່ນບໍ່ໄດ້ເດ້ ສ່ຳນີ້ນະ ຖົງນ້ອຍໆໜຶ່ງແມ່ນບໍ່? ຄົນອື່ນບໍ່ໄດ້ ອັນນີ້ຖືກຢູ່ ຂອງອ້າຍນູນຖືກຢູ່ເທົ່າໃດ? 150,000 ລົບຍັງສາມ ສີ່ແສນ ໜຶ່ງ ສອງ ສາມ ຍັງ 350,000 ພີ່ນ້ອງເອີຍເນາະ ລວມທັງໝົດ 500,000 ຂອບບຸນຂອບຄຸນທາງຄຸນແມ່ ອັນນີ້ມອບໃຫ້ນ້ອງເດີ ແນ່ ໄປຂາຍໄດ້ຫຼາຍແມ່ນບໍ່? ຄັນນ້ອງໄປຂາຍຜູ້ດຽວແບບນີ້ໄດ້ສ່ຳນີ້ບໍ່? ບໍ່ ໄດ້ບໍ່ເບີໜຶ່ງນີ້? ໄດ້ເບີໜຶ່ງເນາະ ເບີໜຶ່ງໄດ້ສ່ຳນີ້ ໄດ້ສ່ຳນີ້ແມ່ນບໍ່? ອັນນີ້ໄດ້ຈັກເບີ? ລອງນັບດູ ໜຶ່ງ ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ອ້າຍເອກກໍໄດ້ສາມ ແທ້ຖົງນ້ອຍເດ້ເນາະ ບໍ່ຄຽດຕິ? ອັນລະນ້ອງເດ້ ນ້ອງກໍບໍ່ຄຽດຕິ? ບໍ່ຄຽດລະ ບັດນັ້ນກໍມາຊື້ຫຍັງໃຫ້ລູກກິນເດີ ມື້ອື່ນເອົາມາຂາຍນີ້ເດີ ອ້າຍພາຂາຍ ຮະ ອ້າຍຊິຢູ່ພີ້ ອ້າຍຊິແປງໂຕະຖ້າ ແປງໂຕະຖ້າແລ້ວ ພວກນ້ອງອອກມາແລ້ວ ອ້າຍກໍຊິເຮັດໂຕະ ແລ້ວກໍຕາງອອກມາພາພວກນ້ອງຂາຍພີ້ເລີຍເນາະ ຈັ່ງຊັ້ນພີ່ນ້ອງເອີຍ ຖືວ່າຕໍ່ໄປນີ້ເຮົາໄດ້ໄປສົ່ງ ເພາະວ່າເພິ່ນຊື້ແລ້ວເນາະ ເພິ່ນຢູ່ວຽງເດ້ ເຮົາໄປສົ່ງເພິ່ນ ຈັ່ງຊັ້ນເນາະພີ່ນ້ອງເນາະ ການເດີນທາງກໍໄກພໍສົມຄວນເດ້ພີ່ນ້ອງເອີຍ ໃນບ້ານໂພນສະອາດພີ່ນ້ອງ ພົບກັນຕອນຕໍ່ໄປເນາະ ໂອ້ຍ ດີໃຈພີ່ນ້ອງເອີຍ ພີ່ນ້ອງເອີຍ ແລ້ວເດີນທາງມາຮອດນີ້ ຢູ່ໆ ແລ້ວເປັນບາດດຽວເນາະນ້ອງເນາະ ພີ່ນ້ອງເອີຍ ໂຊກໜ້າ ບ່າວບຸນນຳໄປກວດເບິ່ງແລ້ວ ໂຊກໜ້າທັງສອງເບື້ອງ ຖືວ່າຂາຫັກພີ່ນ້ອງເອີຍ ປາໂທ້ ທາງມັນທຸລະກັນດານໂພດພີ່ນ້ອງເອີຍເນາະ ຄືເປັນທັງສອງຂ້າງເລີຍພີ່ນ້ອງ ເບິ່ງຊອກທາງອຽວກັບກ່ອນ ທົ່ວບໍ່ໄດ້ເລີຍອະພີ່ນ້ອງເອີຍ ຄ່ອຍໄປແລ້ວແບບນີ້ນະ ຕາຍ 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 ໂຊກຫັກລະ ທາງຂີ້ລ້າຍໂພດພີ່ນ້ອງເອີຍ ນີ້ແບບນີ້ແຫຼະ ດຽວນີ້ລົດບ່າວບຸນນຳໂຊກໜ້າຫັກໝົດທັງສອງເບື້ອງແລ້ວພີ່ນ້ອງເອີຍ ຄ່ອຍອອກຄ່ອຍໄປນັ້ນ ເຫັນບໍ່ ພຸ້ນ ພຸ້ນ ໂອ້ ອັນຕະລາຍຂະໜາດພີ່ນ້ອງເອີຍ ຊິໄປຊອກທາງອຽວນະພີ່ນ້ອງເອີຍ ໂອ້ ຕາຍ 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 ບໍ່ໄດ້ເລີຍນະນີ້ ຢູ່ໆ ລະລ່ອນເປັນບາດດຽວເລີຍພີ່ນ້ອງເອີຍ ໜ້າຈະແມ່ນສອງເບື້ອງ ເພາະວ່າຕອນນັ້ນປ່ຽນເບື້ອງໜຶ່ງແລ້ວເນາະ ພຸ້ນ ພຸ້ນ ໂອ້ ໂທ້ ຕາຍ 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 ພີ່ນ້ອງເອີຍ ເສັດບາດນີ້ໝົດເງິນອີກແລ້ວ. ນີ້ແຫຼະການເດີນທາງພີ່ນ້ອງເອີຍ ເນາະ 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 ໄປຊອກບ່ອນອຽວກ່ອນ ແລ້ວກໍໄປເບິ່ງກັນພຸ້ນພີ່ນ້ອງເອີຍເນາະ ໜ້າຈະອຽວນີ້ແຫຼະ ພີ່ນ້ອງເອີຍເນາະ ແລ້ວໆ ອຽວລົດໄດ້ແລ້ວ ໂອ້ ໂທ້ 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 ນີ້ພີ່ນ້ອງ ຈຳມັບເລີຍພຸ້ນ ເປັນສອງເບື້ອງເລີຍອະບາດນີ້. ຫຼືວ່າມັນເປັນເບື້ອງດຽວບໍ? ພີ່ນ້ອງ ໄປທາງໜ້າພີ່ນ້ອງ ໄປທາງໜ້າພີ້. ໂອ້ຍ ພີ່ນ້ອງເອີຍ ໄປນ້ອງ ຂຶ້ນລົດເລີຍ. ໂອ້ ພີ່ນ້ອງ ເປັນເບື້ອງນີ້ ເປັນເບື້ອງດຽວເນາະ. ອັນນີ້ຍັງສູງເດ້ ອັນນີ້ຫຍັບລົງໜ້ອຍນີ້ເນາະ. ສະແດງວ່າເບື້ອງຕອນນັ້ນເຮົາປ່ຽນເບື້ອງ ໂອ້ ບ່ອນນັ້ນເຮົາປ່ຽນເບື້ອງນີ້ ບາດນີ້ຫັກມາຫັກເບື້ອງນີ້. ພີ່ນ້ອງເອີຍເນາະ ໄປ ບາດນີ້ ຊິວ່າເລື່ອງໄປແປງລົດຕໍ່ແລ້ວບັດນີ້. ໂອ້ ພີ່ນ້ອງເອີຍ ຈັກພັນ ຕອນນັ້ນແປງເທົ່າໃດ 3000 ບາດບໍ່ ພີ່ນ້ອງເອີຍເນາະ. ໂອ້ໂທ້ ພີ່ນ້ອງ ໂອ້ຍ ຕາຍ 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 ເປັນເບິ່ງໜຶ່ງເນາະ ເປັນເບິ່ງໜຶ່ງ. ຄັນທາງພຽງກໍພໍແລ່ນໄດ້ ແຕ່ຄັນມັນລົງຂຸມນີ້ ໂອ້ ມັນລົງບໍ່ໄດ້ ຕ້ອງຫຼີກລ່ຽງຂຸມທີ່ສຸດເລີຍໂຕນີ້. ແມ່ນມັນໂຕນຫຼາຍໃຫ້ພີ່ນ້ອງເອີຍ ບຸກໜັກຫຼາຍໃຫ້. ໂອ້ຍ ຕື່ນລົດຄັນນີ້ກໍໄດ້ ນີ້ ພຸ້ນ. ໂອ້ຍ ຕົ້ນສາດລົດເດ້. ມາ ພີ່ນ້ອງ ບ່າວບຸນນຳຈະກັບຄືນໄປສົ່ງບ່າວນູນເນາະ ແລ້ວກະອ້າຍເອກ ກະບຸນຫຼອດ. ສ່ວນບ່າວບຸນນຳນັ້ນກໍຈະໄປແປງລົດຢູ່ປາກລາຍພີ່ນ້ອງເອີຍ ແລ້ວກໍໄປສົ່ງນີ້ຕໍ່ເນາະ ໄປກັບຄືນໄປສົ່ງທາງນີ້ບັດນີ້ ສົ່ງທາງປາກລາຍພີ້ ພີ່ນ້ອງເອີຍເນາະ. ທາງໃດກໍມີສາຂາ ແຕ່ຄິດວ່າຈະມາຮອດທາງນີ້ ແລ້ວກໍບໍ່ຮອດພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປ. ປາດ ພີ່ນ້ອງ ເຂດນີ້ຂຸມ ຄ່ອຍໄປ. ພຸ້ນ ໂອ້ ທາງໜ້າແມ່ນລົດມາແຕ່ໄທເຮົາເດ້ພີ່ນ້ອງເອີຍ. ອ້າຍໜູນກັບອ້າຍເອກ ອັນຮອດປາກທາງແລ້ວ ພວກນ້ອງຍ່າງເຂົ້າເດີ. ອ້າຍໄປແປງລົດບໍ່ໄກປານໃດດອກເນາະ. ລົດມັນເຂົ້າບໍ່ໄດ້ແລ້ວນະ. ພີ່ນ້ອງເອີຍ ລົດເຂົ້າບໍ່ໄດ້ເລີຍ ເພາະມັນ ທາງມັນເປັນທາງແບບນີ້ແລ້ວ ເຂົ້າບໍ່ໄດ້ເລີຍພີ່ນ້ອງເອີຍເນາະ. ໂອ້ ໂອ້ ໂອ້ຍ ອົດທົນ ອົດທົນ ຍັງໜ້ອຍດຽວ. ມາ ລົດຄັນນີ້ເພິ່ນໄປກ່ອນ ຕີໄຟເພິ່ນໄປກ່ອນ. ໂອ້ຍ ໂອ້ຍ ລົດມາແຕ່ໄທເຮົາເດ້ພີ່ນ້ອງເອີຍ ນີ້ ມາແຕ່ຝັ່ງໄທເຮົາເດ້ນີ້ນະ. ນີ້ເຫັນບໍ່? ໂອ້ ໂທ້ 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 ເມື່ອກີ້ກໍກາຍໄປ 10 ປາຍກວ່າຄັນພີ່ນ້ອງເອີຍ. ມີທັງລົດທຸລະກິດ ມີທັງລົດສ່ວນຕົວພີ່ນ້ອງເອີຍເນາະ. ເພາະເສັ້ນທາງນີ້ເປັນເສັ້ນທາງຫຼັກເນາະ ທີ່ວ່າຜ່ານໄທລາວພີ່ນ້ອງເອີຍເນາະ. ຕົວເສັ້ນທາງນີ້ ພີ່ນ້ອງເອີຍ ຕົ້ນສາດລົດເດ້. ຈະໄດ້ໂທບອກສາວນົກກ່ອນ ລົດເຂົ້າໄປບໍ່ໄດ້ ມີແຕ່ວ່າໃຫ້ເຂົາເຈົ້າຍ່າງເອົາ. ໂອ້ຍ ພີ່ນ້ອງເອີຍເນາະ ນັ້ນກໍໄດ້. ພີ່ນ້ອງເອີຍເນາະ ແລ້ວມາຮອດນີ້ ໂອ້ ຫຼາຍຄົນພີ່ນ້ອງວ່າຢາກໄດ້ໝາກມ່ວງມັນ ມັນເປັນໝາກມ່ວງທີ່ແຊບເດ້ພີ່ນ້ອງເອີຍເນາະ. ອ້າຍໜູນ ມື້ອື່ນແລ້ວອອກໄປນີ້ແລ້ວພາກັນໄປເລີຍເດີ ໄປນອນເຝົ້າຢູ່ກອງຕົ້ນເລີຍເດີ. ຕົກມາເທົ່າໃດເກັບໄວ້ ຕົກມາເທົ່າໃດເກັບໄວ້ ແລ້ວມື້ອື່ນເຊົ້າປຶບ ແລ້ວກໍມາເກັບມາ ແລ້ວກໍມາຫາອ້າຍແຕ່ເຊົ້າເດີ. ພາກັນໄປມາ ມາຫາເງິນຫາຄຳຈັ່ງຊີ້ແຫຼະ. ມື້ອື່ນອ້າຍຊິພາມາຂາຍຢູ່ນີ້ເດີ ນີ້ນັ່ງຂາຍນີ້ ເອົາຜ້າມາທາງນີ້ ແລ້ວຕັ້ງຂາຍຢູ່ນີ້ເລີຍເນາະ ແຕ່ຂາຍຢູ່ປາຍນີ້ເລີຍ. ໂອ້ ອ້າຍບຸນຫຼອດເຮົານອນຫຼັບເຮັດຊະແລ້ວຫວາ? ເຮັດຊະແລ້ວຫວາ? ໃຫ້ອ້າຍບຸນຫຼອດຕື່ນກ່ອນບໍ? ບຸນຫຼອດ ບຸນຫຼອດລູກ ອ້າຍບຸນຫຼອດລູກ. ດຽວໂທຫານ້ອງນົກເດີກ່ອນ. ໂອ້ ຢາກຊື້ເຄື່ອງແດ່ເດີ ນີ້ ຊື້ເຄື່ອງແລ້ວອ້າຍມາສົ່ງນີ້ເອົາເນາະ. ໄປຊັ້ນ ຊິໂທບອກນ້ອງນົກໄດ້ກ່ອນ. ເບິ່ງ ຈັ່ງໜຶ່ງຄືວ່າສອງເບື້ອງ ເບິ່ງຈັ່ງໜຶ່ງຄືເບື້ອງດຽວ. ຮາໂຫຼນ້ອງ ຮາໂຫຼ ເອີຍ ເຮຍ ນ້ອງໄດ້ຍິນ ນ້ອງໄດ້ຍິນອ້າຍບໍ່? ໄດ້ຍິນແລ້ວ. ອັນນັ້ນເດີ ອ້າຍຊິມາສົ່ງເຂົາບັກນູນຢູ່ປາກທາງນີ້ລະ ເຂົາຍ່າງເຂົ້າ ເພາະມັນລົດອັນໂຊກຫັກອີກແລ້ວ ອ້າຍຈະໄດ້ໄປປ່ຽນຢູ່ປາກລາຍ. ຊຸດນີ້ຈະໜັກກວ່າເກົ່າຊ້ຳ ບົດເຂົ້າບໍ່ໄດ້ເລີຍ. ຖ້າອວຍໜ້ອຍໜຶ່ງແລ້ວມັນຕາດ ຕາດ ຕາດເລີຍ ມັນບໍ່ຄືເກົ່າ ແຮງໜັກກວ່າເກົ່າເລີຍ. ອ້າຍຊິຄ່ອຍຄານໄປ ເພາະມັນທາງກໍດີດອກ. ນັ້ນໆເດີ ມີຫຍັງກໍເບິ່ງຖ້າອ້າຍເດີ. ອ້າຍພາອັນເຂົ້າບັກໂນນ ອັນຊື້ເຄື່ອງໜ້ອຍໜຶ່ງ ແລ້ວກໍຊິແມ່ນເອົາມາສົ່ງປາກທາງ ແລ້ວເຂົາຊິຍ່າງເຂົ້າ ລົດມັນໄປບໍ່ໄດ້ເດ້. ນັ້ນແຫຼະ. ພີ່ນ້ອງເນາະ ໄປຊື້ເຄື່ອງກ່ອນ. ພີ່ນ້ອງເອີຍເນາະ ແລ້ວເຮົາກໍມາຮອດຮ້ານ. ອ້າຍບຸນລັດ ອັນ ບໍ່ເອົາລູກໄປນຳເດ້ ບາງເທື່ອລູກຢາກກິນຂະໜົມ. ໄປຊື້ຂະໜົມບໍ່ລູກ? ໄປຊື້ຂະໜົມນຳພໍ່ນູນເນາະ. ໄປ ອັນນັ້ນນ້ອງອຸ້ມເລີຍ ຮຽນອຸ້ມລູກເດ້. ໄປບາດນີ້ ໄປເລີຍລູກ. ໄປນຳພໍ່. ນັ້ນແຫຼະ. ໂອ້ຍ ພີ່ນ້ອງ ພາບທີ່ໜ້າຮັກເນາະ. ໄປ ລູກຢາກກິນຂະໜົມຫຍັງກໍພາກັນຊື້ເອົາເດີ. ອ້າຍເອກຄືກັນເດີ ໄປຊື້ເລີຍ ຢາກໄດ້ຫຍັງນະ. ຢາກໄດ້ຫຍັງກໍຊື້ເອົາເລີຍເດີ. ໄປຊື້ດອກ. ໄປເລີຍ. ພີ່ນ້ອງເອີຍເນາະ ເພາະວ່າເງິນເຂົາເຈົ້າຫາ ເຮົາຈະບໍ່ ອາຕູ້ເດ້ນ້ອງ ອາຕູ້ຫາເດ້. ບ່າວບຸນນຳກະໄດ້ແນະນຳວ່າ ໃຫ້ຊື້ຂະໜົມໃຫ້ລູກໃຫ້ເຕົ້າແດ່ເດີ ຊື້ຫຍັງຕ່າງໆເນາະ. ຖືວ່າຫຼັກໆແລ້ວກໍດີໃຈທີ່ວ່າເຫັນບໍ່ ນີ້ເອົາຂະໜົມໃຫ້ລູກແລ້ວນີ້ ນີ້ພີ່ນ້ອງເອີຍ. ໂອ້ຍ ອັນຊົງເອນີ້ກໍມາຕັນຊ້ຳ. ເພິ່ນເອົາຂະໜົມໃຫ້ລູກແລ້ວເມື່ອກີ້ເນາະ. ເງິນເປັນເງິນທີ່ເຂົາເຈົ້າຫາ ພີ່ນ້ອງເອີຍ ຈັ່ງຊີ້ແຫຼະ ຈຳນວນ 500,000 ກີບເນາະ. ຂອບຄຸນ ຂອບຄຸນເດີ ທ່ານແມ່ດາວອນ ສີຫາລາດເນາະ ທີ່ເປັນຜູ້ອຸປະຖຳຄ້ຳຊູຊື້ຊຸດນີ້ມາໃຫ້. ນີ້ເຫັນບໍ່ ເພິ່ນເອົາຂະໜົມໃຫ້ລູກນີ້. ນີ້ພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ແລະແລ້ວເຮົາກໍໄດ້ເດີນທາງອອກມາຮອດພີ້ແລ້ວພີ່ນ້ອງເອີຍເນາະ. ກໍຈະແມ່ນມາສົ່ງອ້າຍນູນ ແລ້ວກະທາງບ່າວເອກເນາະ. ໂອ້ ລົດກໍແລ່ນຟືດຂະໜາດພີ່ນ້ອງເອີຍ ເພາະມັນມີອັນຂັດເດ້ເນາະ. ມັນຂັດເດ້ພີ່ນ້ອງເອີຍ ມັນຂັດລໍ້ຫັ້ນນະພີ່ນ້ອງເອີຍ. ແລ່ນບໍ່ເຕັມທີ່ເລີຍພີ່ນ້ອງເອີຍ. ໂອ້ຍ ຕາຍ ຕາຍ ຕາຍ. ນີ້ ຮອດນີ້. ເຮົາກໍຍ່າງບໍ່ໄກດອກນ້ອງເນາະ ເຮົາຍ່າງມາແຕ່ປ່າກໍຍັງໄດ້ເນາະ. ນີ້ເຫັນບໍ່? ໂອ້ ພີ່ນ້ອງເອີຍ. ເດີ ອ້າຍເອກເດີ ອັນລົດມັນປົດແດ່ເດີ. ເອົາອັນນັ້ນເດ້ ເອົາ ໄປ ເອົາອ້າຍບຸນຫຼອດໄປນຳເດີ. ລູກບຸນຫຼອດໄປນຳອີ່ພໍ່ເດີ ເຈ້ຍລູກເອົາເດີ. ໄປນີ້ພາກັນໄປເກັບເດີ. ແຕ່ວ່າອັນນັ້ນອ້າຍຊິໄປແປງລົດ ແລ້ວມື້ເຊົ້າອ້າຍຈະເອົາມາຂາຍແຕ່ເຊົ້າເດີ. ໂດຍ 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 ໂຊກດີເດີ. ນ້ອງເອີຍເນາະ ໄປນຳພໍ່ເດີລູກເດີ. ອີ່ພໍ່ຂໍໂທດ ລົດອີ່ພໍ່ປົດລູກເອີຍ ອີ່ພໍ່ໄປແປງລົດກ່ອນ. ເຂົ້າບໍ່ໄດ້ພີ່ນ້ອງເອີຍ. ໂອ້ຍ ໜັກເສີຍຍາກ ໄດ້ຫຼາຍໂພດໃຊ້ຍາກເນາະ. ເງິນຄັນເຫຼືອແລ້ວກໍຈົ່ງໄວ້ເດີ ເອົາໄວ້ຊື້ໄຖນາເດີ. ເຫຼືອຢູ່ຕິ? ອັນນີ້ນ້ອງເງິນແສນຊື້ເອົາ. ອັນໂຕນັ້ນແທ້ຍັງຫຼາຍເນາະ ຖອນໄວ້ຫຼາຍໆ ຄັນຢາກໄດ້ໂທລະສັບນັ້ນເດີ. ລູກບໍ່ຕ້ອງຂາຍເດີລູກເດີ. ໄປລູກ ໄປ ໄປນຳພໍ່ນູນໄປ. ນີ້ ອີ່ພໍ່ໄປແປງລົດເດີລູກເດີ. ອີ່ພໍ່ຂໍໂທດລູກເອີຍ. ຮຽນເຂົາເຈົ້າລຶ້ງເຄີຍກັນ. ໄປ ໄປຫາພໍ່ນູນໄປ. ເດີນ້ອງເດີ ໂຊກດີ. ພີ່ນ້ອງເອີຍເນາະ ນີ້ ໂອ້ ເປັນພາບທີ່ດີໃຈພີ່ນ້ອງເອີຍ ບໍ່ໜ້າເຊື່ອວ່າຈະເຫັນແບບນີ້ເນາະ. ໂອ້ ຟ້າກະແບ່ງເວລາໃຫ້ສອງພໍ່ລູກໄດ້ພົບກັນພີ່ນ້ອງເອີຍ. ນີ້ ໂອ້ ພີ່ນ້ອງ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ເພາະວ່າຈະໄດ້ໄປສົ່ງນີ້ໃຫ້ທາງທ່ານແມ່ເຮົາເນາະ ແລ້ວກໍຈະສົ່ງບິນໃຫ້ເພິ່ນ. ສ່ວນຈຸນີ້ກະພາກັນອອກໄປກ່ອນ. ມື້ອື່ນອອກມາຂາຍຕື່ມ. ໂອ້ ພີ່ນ້ອງດີໃຈເນາະ ທຸກຢ່າງກະເລີ່ມເປັນຮູບເປັນຮ່າງກັບຄືນມາຄືເກົ່າແລ້ວພີ່ນ້ອງເອີຍ. ຂໍໃຫ້ທຸກຢ່າງເປັນໄປທາງທີ່ດີເດີ. ມື້ນີ້ກະໄດ້ 500,000 ແລ້ວເດ້. ນີ້ເຂົາເຈົ້າ ເບົາຄູນຍອມແລ້ວເດ້ລະວ່າ ເອົາໄປນຳຜູ້ອື່ນນີ້ບໍ່ໄດ້ ບໍ່ໄດ້ຫຼາຍ ແຕ່ວ່າອ້າຍບຸນນຳນີ້ໄດ້ຫຼາຍ. ຄືວ່າລະພີ່ນ້ອງເນາະ ຄົນມັນຕ່າງກັນ. ບ່າວບຸນນຳນີ້ແມ້ແຕ່ກີບໜຶ່ງກໍບໍ່ເຄີຍເອົາພີ່ນ້ອງເອີຍເນາະ ເພາະວ່າເຮົາໄດ້ລາຍໄດ້ຈາກຢູທູບແລ້ວພີ່ນ້ອງເອີຍເນາະ. ທຸກທ່ານໄດ້ເບິ່ງກໍຖືວ່າເປັນການຊ່ວຍເຫຼືອດ້ວຍເງິນດ້ວຍຄຳທຸກຢ່າງແລ້ວລະພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງ ທ້າຍສຸດນີ້ບ່າວບຸນນຳຂໍຂອບບຸນຂອບຄຸນ ຂໍອວຍພອນໄຊອັນປະເສີດ ພອນໃດທີ່ເລີດລ້ຳ ຈົ່ງເກີດແກ່ກັບຄອບຄົວຂອງທ່ານແມ່ດາວອນ ສີຫາລາດເນາະ. ທັງຍາພໍ່ຍາແມ່ ຂໍໃຫ້ຢູ່ດີມີແຮງເດີ ຈະເລີນລ່ຳລວຍ ລວຍເທົ່າໃດກໍຂໍໃຫ້ລວຍຂຶ້ນຕື່ມ ລວຍເທົ່າໃດກໍຂໍໃຫ້ດີຍິ່ງໆຂຶ້ນເນາະ. ຂໍໃຫ້ຄູນ 100 ເທົ່າ 1000 ເທົ່າດ້ວຍເທີນເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.